ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະ ກັບນ້ອງນີ້ ນ້ອງຊາຍຫຼ້າເນາະ ນ້ອງໄຊ. ສະບາຍດີ. ນີ້ຄືຫຼານສາວເນາະ ລູກຂອງນ້າສາວ. ສະບາຍດີ. ອັນນີ້ກະລູກສາວຫຼ້າ ອັນນີ້ກະລູກຊາຍຫຼ້າເນາະ ກະຖືວ່າເປັນນ້ອງທັງສອງຄົນຫັ້ນແຫຼະ. ອັນນີ້ຮຽນ ກຳລັງຈະໄປຝຶກງານ ອັນນີ້ຮຽນຈົບ ມ. 7 ມ.7. ແນະນຳຊື່ກ່ອນ ບາດໜຶ່ງ ອ້າຍໆເອື້ອຍໆເພິ່ນກະຢາກຮູ້ຊື່. ໃຫ້ນ້ອງ ສະບາຍດີ FC ຄູອໍລະດາໝົດທຸກຄົນເນາະ. ຊື່ບຸນພະລາເນາະ ຊື່ຫຼິ້ນກະຊື່ຫຼ້າ. ຂີ້ອາຍ ເບິ່ງກະຮູ້ ເບິ່ງສາຍຕາຫັ້ນກະຮູ້ ບອກລະສອນ ໂອ້ ຍໍມັນຂີ້ອາຍຫັ້ນ ເວົ້າບໍ່ຄ່ອຍເກັ່ງ. ລະຮຽນຢູ່ໃສ? ລອງເວົ້າເບິ່ງ. ຕອນນີ້ຮຽນຢູ່ນະຄອນຫຼວງວຽງຈັນເນາະ ກະໃກ້ຈະປິດເທີມ ແລ້ວກະໄດ້ກັບມາຝຶກງານຢູ່ບ້ານ ເປັນໄລຍະເວລາ 3 ເດືອນ. ມາຝຶກງານ ປະມານ 3 ເດືອນ ມາຝຶກງານຢູ່ບ້ານເນາະ ເພາະວ່ານ້ອງຊາຍຫຼ້າເພິ່ນຮຽນຢູ່ວຽງເນາະ. ຮຽນຫຍັງ? ຮຽນ ຮຽນໄຟຟ້າ ຮຽນການໄຟຟ້າເນາະ. ຄັບຜົມ ຄູອໍນີ້ແຫຼະເປັນຄົນເລືອກ ຕອນຈົບ ມ.7 ອັນໃດກະເອື້ອຍ ອັນໃດກະເອື້ອຍ ກະເລີຍຕັດສິນໃຈໃຫ້ນ້ອງຊາຍຫຼ້ານີ້ໄປຮຽນການໄຟຟ້າເນາະ. ເພາະວ່າຄູອໍຄິດວ່າຖ້າຮຽນໄຟຟ້ານະ ຖ້າບໍ່ໄດ້ໄປເຮັດວຽກນຳພັກນຳລັດ ຫຼືວ່າບໍ່ໄດ້ເຮັດວຽກນຳບໍລິສັດ ຈະໃຫ້ນ້ອງຊາຍໄປຢູ່ບ້ານ ແລ້ວກະຢູ່ບ້ານເນາະ ຊີວິດປະຈຳວັນເພິ່ນກະໃຊ້ແຕ່ໄຟຟ້ານະ ວ່າຫຍັງ ນີ້ກະຍັງແຕ່ບໍ່ເຄີຍເຂົ້າກ້ອງເນາະ. ໂອ້ຍ ກະໄດ້ມາ ແລ້ວກະເນາະ ນາງ ແນະນຳຊື່ເບິ່ງດູ ຊື່ຫຍັງ? ຊື່ແທ້ໃດ໋ ບໍ່ແມ່ນຊື່ນາງໃດ໋. ໂດຍ ສະບາຍດີ. ນ້ອງຊື່ນາງພອນແກ້ວ. ຊື່ພອນແກ້ວ ຊື່ຫຼິ້ນຊື່ນາງ. ຝາກເນື້ອຝາກຕົວແດ່ເດີເນາະ. ນາງເພິ່ນຮຽນຈົບ ມ.7 ເນາະ ຫາກໍຈົບປີທີ່ແລ້ວນາງເນາະ. ແມ່ນ. ແລ້ວກະຢາກ ເພິ່ນໄປແລ່ນພາສະປອດ ເອກະສານຫຍັງແລ້ວ ແລ້ວຢາກໄປຮຽນຢູ່ຝັ່ງໄທທຸກຄົນ. ອີ່ຕົນນ້ອງ ອີ່ຕົນສຸດເນາະ ຄູກໍຖືວ່າເປັນນ້ອງ ນ້ອງຜູ້ໜຶ່ງເນາະ ແຕ່ວ່າເປັນລູກຂອງນ້າສາວ ແລ້ວກະມີເອື້ອຍຄົນໜຶ່ງໄປເຮັດວຽກຢູ່ຝັ່ງໄທເນາະ ແລ້ວກະແບບຢາກດຶງກັນໄປ ແບບຢາກໃຫ້ນ້ອງສາວຫັ້ນນະ ໄປຮຽນຢູ່ຝັ່ງໄທ ແຕ່ວ່າຖ້າແລ້ວຖ້າອີກກໍຍັງບໍ່ໄດ້ໄປຮຽນຫັ້ນນະເນາະທຸກຄົນ. ກະອັນນີ້ກະຍັງຕິດຕາມໄປນຳກັນເນາະ ຖ້າວ່າເອື້ອຍໆອ້າຍໆເນາະ ພີ່ໆ ພໍ່ແມ່ພີ່ນ້ອງເນາະ ມີຊ່ອງທາງເນາະ ກໍຊ່ວຍແນະນຳນ້ອງແດ່ເນາະ. ຄູກໍຢາກຊ່ວຍນ້ອງຄືກັນເນາະ ຢາກຊ່ວຍນາງ ແຕ່ວ່າຄູກໍຍັງຄ້າງຜູ້ນີ້ຫັ້ນນະທຸກຄົນເນາະ ແບບຍັງສົ່ງຜູ້ນີ້ຍັງບໍ່ແລ້ວເທື່ອ. ດຽວນີ້ກໍກຳລັງຝຶກງານ ແຕ່ວ່າຍັງແບບຮຽນນີ້ຍັງບໍ່ໄດ້ປະລິນຍາເນາະ ຫຼ້າເນາະ. ແມ່ນ ຊັ້ນສູງ ຊັ້ນສູງ ທາງຝັ່ງໄທເພິ່ນເອີ້ນວ່າ ປວສ ປວຊ ປະມານນັ້ນແຫຼະທຸກຄົນເນາະ. ຄູອອກະສະໝອງບໍ່ຄ່ອຍດີລະ ເຖົ້າແກ່ຫຼາຍ ສະໝອງກໍບໍ່ຄ່ອຍດີ. ນາງວ່າຮ້ອນ ຮ້ອນເນາະ ຢູ່ນີ້ຮ້ອນທຸກຄົນ ມີຢູ່ຫໍພັກຄູອອ ຮ້ອນ. ຈະບໍ່ຮ້ອນແນວໃດ ມາແຕ່ບ້ານ ບ້ານຄູອໍທຸກຄົນ ຄືທຸກຄົນໄດ້ເຫັນຢູ່ຄລິບຄູອໍເນາະ ເສັ້ນທາງ ໂອ້ໂຫ ເສັ້ນທາງ ເຕັມເລີຍ ເສັ້ນທາງ ເບິ່ງ ເຫື່ອອອກເຕັມເລີຍ. ອັນເສັ້ນທາງເປັນແນວໃດ ຝຸ່ນຫຼາຍບໍ່? ບ້ານເຮົາ ໂຄດຫຼາຍເລີຍຝຸ່ນ. ອີ່ຕົນນັກຮຽນເນາະ ໄປຕອນເຊົ້າ ເບິ່ງຖາມຫຼານ ອັນຜູ້ໜຶ່ງຫັ້ນວ່າລູກລະ ໄປຕອນເຊົ້າ ແລ້ວກໍຕອນສວຍຫັ້ນກັບໄປກິນເຂົ້າຢູ່ບ້ານ ແລ້ວກໍມາອີກ ແລ້ວກໍຕອນແລງກໍກັບບ້ານອີກຫັ້ນນະ. ຖືວ່າໜຶ່ງຖ້ຽວ ສອງຖ້ຽວ ສາມຖ້ຽວ ກັບບ້ານ ແລ້ວໄປໂຮງຮຽນນັ້ນກໍ ໜຶ່ງຕອນເຊົ້າ ສອງຕອນສວຍ ສອງຖ້ຽວເນາະ ຕອນແລງອີກ ສີ່ຖ້ຽວ ປາດ ຫົກຖ້ຽວພຸ້ນຕິ ໄປ ໄປມາ ສີ່ຖ້ຽວເນາະ. ໂອ້ ເສັ້ນທາງຄືແບບ ຂໍຖ່າຍບໍ່ໄດ້ເນາະທຸກຄົນ ຄືໃຈແຮງວ່າໃຈວາຍຕຶ້ມ ຄືມັນເສັ້ນທາງລິ້ງລະຂີ້ຝຸ່ນແດ່ ລະຂີ້ຝຸ່ນລະກະໝາກຫີນອີກຫັ້ນນະ. ຄືອັນຂໍໄປບ້ານຂໍບໍ່ໄດ້ຖ່າຍທຸກຄົນໄດ້ຊົມ ບ່ອນທີ່ວ່າຖ່າຍຫັ້ນມັນບ່ອນສະບາຍເນາະ ແບບສະບາຍໜ້ອຍໜຶ່ງຫັ້ນນະ. ນາງຢາກ ອັນນີ້ນ້ອງຊາຍກໍວ່າ ເທື່ອແລ້ວຢາກໄປທ່ຽວນຳຄູອໍ ແຕ່ເພິ່ນຍັງບໍ່ມີພາສະປອດເທື່ອ ເພິ່ນວ່າ ຄູອໍວ່າ ບອກໃຫ້ຫຼານສາວເນາະ ນາງ ຖ້າວ່າບໍ່ມີງົບ ບໍ່ມີເງິນຫຼາຍ ເພາະວ່າເອື້ອຍກໍສົ່ງເສຍເນາະ ຊ່ວຍສົ່ງເສຍໃຫ້ຮຽນບໍ່ໄດ້ເນາະ ເພາະວ່າລຳພັງຕົວເອງກໍບໍ່ລອດແລ້ວຫັ້ນນະ ກໍເລີຍແນະນຳເບິ່ງ ຖ້າວ່າທາງຝັ່ງໄທເນາະ ເຫັນນັ້ນ ຄືນ້ອງແຕງອ່ອນ ນ້ອງນຸ່ນເຂົາຈຸນັ້ນເນາະ ແບບວ່າເຂົາທັງຮຽນແລ້ວກໍທັງເຮັດວຽກໄປພ້ອມຫັ້ນນະ ໂອ້ ຄືນ້ອງຕຸກຕາເນາະ ຄືໄດ້ເປັນຕົວແບບຕົວຢ່າງຫັ້ນນະ ຕົວແບບຕົວຢ່າງທີ່ດີ ແລ້ວກະຄູອໍກໍເບິ່ງໄດ້ນ້ອງໆ ກໍຕິດຕາມນ້ອງໆຢູ່ ກໍເຫັນກໍເລີຍແນະນຳໃຫ້ຫຼານລອງແບບປຶກສາຫາລືເບິ່ງວ່າ ທາງຝັ່ງໄທເພິ່ນຮຽນ ແລ້ວກະເຮັດວຽກໄປພ້ອມໄດ້ຫັ້ນນະ ທຸກຄົນກໍເລີຍແນະນຳ ຢາກໃຫ້ໄດ້ໄປຮຽນຢູ່ຝັ່ງໄທ ບໍ່ຮູ້ບາງເທື່ອໄປຮຽນຢູ່ພຸ້ນ ແລ້ວກະສ້າງຄອບຄົວຢູ່ພຸ້ນ ແລ້ວກະບໍ່ມາຫາແມ່ເນາະທຸກຄົນ ຄືຢູ່ບ້ານຫັ້ນນະ ນາງກໍເປັນລູກກຳພ້າເນາະ ເປັນລູກກຳພ້າ ມີແຕ່ແມ່ ແມ່ກໍຕາຜ່າຕັດເບື້ອງໜຶ່ງຫັ້ນນະທຸກຄົນ ຄືບໍ່ມີຜູ້ໃດສົ່ງຮຽນແລ້ວຫັ້ນນະ ແມ່ນຢູ່ມີອ້າຍມີເອື້ອຍ ເຂົາເຈົ້າກໍສ້າງຄອບຄົວແລ້ວ ອັນນີ້ແຫຼະເປັນເຫດຜົນທີ່ຄູອໍບໍ່ສ້າງຄອບຄົວເທື່ອຈົນອາຍຸປານນີ້ ເພາະວ່າຍ້ອນຫຍັງ ຍ້ອນຕົວເອງຄິດໃນຈຸດນີ້ ຖ້າຄິດດີໆ ມັນມີຜົນໃດ໋ ຖ້າສົມມຸດວ່າເຮົາສ້າງຄອບຄົວ ເອົາ ທາງຄອບຄົວ ແມ່ນຢູ່ເອື້ອຍຢາກເອົາເງິນໃຫ້ຫັ້ນນະ ຢາກເອົາເງິນໃຫ້ ສົມມຸດວ່າ ສົມມຸດເອື້ອຍມີແຟນເນາະ ແລ້ວແຟນເອື້ອຍຫັ້ນບໍ່ມັກເດ້ ແລ້ວສົມມຸດວ່າເອື້ອຍມີລູກ ເອື້ອຍກໍຕ້ອງຢາກສຸມໃສ່ກັບລູກກັບຄອບຄົວຂອງຕົວເອງໃຫ້ຫຼາຍຂຶ້ນແມ່ນນະ ແລ້ວເງິນທີ່ຈະສົ່ງໃຫ້ນ້ອງຫັ້ນນະ ມັນກໍບໍ່ໄດ້ເຕັມຮ້ອຍຫັ້ນນະ ອັນນີ້ແຫຼະຈຸດທີ່ວ່າເອື້ອຍຄິດຫຼາຍສິ່ງຫຼາຍຢ່າງ ແລ້ວກໍພໍ່ແມ່ກໍຍັງບໍ່ສະບາຍແດ່ ພໍ່ແມ່ກໍຍັງລຳບາກກັບລູກໆເນາະ ລູກກໍຫຼາຍຄົນ ແລ້ວຕົວເອງກໍເປັນເສົາຫຼັກຂອງຄອບຄົວ ເປັນເອື້ອຍກົກຫັ້ນນະ ກໍເລີຍຕັດສິນໃຈກໍຢູ່ແບບນີ້ຫັ້ນນະ ກໍເລີຍສົ່ງນ້ອງຊາຍຮຽນ ປານນັ້ນວ່າຍັງຢາກຮຽນຕໍ່ປະລິນຍາ ຄູອໍກໍວ່າ ເອ ຄິດເນາະ ຖ້າວ່າໄປຮຽນຝັ່ງໄທໄດ້ ໄປຕໍ່ປະລິນຍາທາງຝັ່ງໄທໄດ້ ມີສອງທາງຫັ້ນນະ ນ້ອງຊາຍເພິ່ນກະ ເຮົາກໍປຶກສາລົມກັນ ນ້ອງຊາຍກໍວ່າຖ້າໄປໄດ້ ນ້ອງຊາຍກໍຢາກໄປຫັ້ນນະເນາະທຸກຄົນ ຖ້າມີຊ່ອງທາງເນາະ ກໍຊ່ວຍແນະນຳຄູອໍແດ່ເນາະ ເຫັນຄູອໍໄປທ່ຽວຝັ່ງໄທນີ້ ລູກຫຼານຄືລິງໆຄືກັນ ມື້ນີ້ຢາກມານຳ ອັນນີ້ກໍຖືວ່ານ້າບ່າວ ອັນນີ້ກໍນ້າສາວເນາະ ລິງໆເອີ້ນ ແລ້ວກໍຄູອໍນີ້ ລິງໆກໍເອີ້ນວ່າປ້າ ແຕ່ວ່າລິງໆເອີ້ນຄູອໍ ລາວເອີ້ນວ່າແມ່ເນາະ ລິງໆເອີ້ນວ່າແມ່ ລາວບໍ່ເອີ້ນປ້າເນາະ ຄືຄູອໍນີ້ແບບລ້ຽງ ແລ້ວກໍເບິ່ງແຍງ ເຫຼືອກັບລູກ ຄືທຸກຄົນໄດ້ເຫັນຫັ້ນແຫຼະ ແມ້ແຕ່ລູກສິດຂອງຄູອໍເນາະ ຫາກະມາຮູ້ຈັກກັນປີນີ້ຊື່ໆ ຄູອໍຍັງຮັກຍັງລ້ຽງເຂົາເໝືອນກັບລູກຫັ້ນນະ ທັງທີ່ຕົວເອງຍັງບໍ່ມີລູກ ບໍ່ໄດ້ສ້າງຄອບຄົວ ແຕ່ກະເຂົ້າໃຈຄວາມຮູ້ສຶກຂອງເດັກໆຫັ້ນນະ ຄືເດັກໆທີ່ມາຢູ່ນຳຄູອໍກະເປັນເດັກໆທີ່ແບບມີ ບໍ່ຢາກເວົ້າເນາະ ຍາວຫັ້ນນະ ບໍ່ຢາກເວົ້າຫຼາຍ ເພາະວ່າເປັນເລື່ອງຂອງຄອບຄົວຂອງເຂົາເຈົ້າຫັ້ນນະ ແລ້ວກະບາງຄົນກະບໍ່ມີພໍ່ບໍ່ມີແມ່ຫັ້ນນະ ຄູອໍກະຊ່ວຍອັນໃດໄດ້ ຄູອໍກະຊ່ວຍໄປເນາະ ບາງເທື່ອກະຊ່ວຍຈົນຕົວເອງບໍ່ມີກິນເນາະ ອັນນີ້ແຫຼະຄືຄູອໍຍອມເບິ່ງຈົນບໍ່ມີເງິນເກັບ ນ້ອງໆ ລູກໆຫຼານໆກະວ່າ ໝູ່ເພື່ອນກະເປັນຫ່ວງເນາະ ພໍ່ຮັກແມ່ຮັກທາງຝັ່ງໄທກະໂທມາຫາຄູອໍຕະຫຼອດວ່າເປັນຫ່ວງ ໃຫ້ເບິ່ງແຍງຕົວເອງແດ່ ເປັນຫ່ວງ ຄືຄູອໍໄປຝັ່ງໄທເນາະ ກໍຈະໄດ້ເພິ່ງພາທ່ານໝໍໄທເພິ່ນຕະຫຼອດແຫຼະ ເພາະວ່າຄູອໍກະໄປກິນຢາຕໍ່ຢາຫັ້ນເນາະ ຖ້າຮອດຍາມໝໍນັດຄູອໍກະໄປ ອັນນີ້ ໂອ້ໂຫ ມັນອາບນ້ຳເຫື່ອ ຮ້ອນ ທິດຊູບໍ່ມີ ໂອ້ຍ ດຽວກໍຈະຈົບຄລິບແລ້ວນາງ ໄອ້ລາວ ຈົບບໍ່ໄດ້ເນາະທຸກຄົນ ນາງເມື່ອຍເດ້ ກໍແບບດຶງນາງມາເຂົ້າຄລິບ ເພາະວ່າຟ້າວໄປສົ່ງ ຟ້າວມາສົ່ງຫຼານ ແລ້ວກະກັບໄປບ້ານກໍຍັງມີວຽກ ກັບໄປຊ່ວຍວຽກງານດອງ ກັບໄປຊ່ວຍວຽກງານດອງ ງານດອງອັນຫຼານ ຄືເປັນຫຼານເນາະ ຫຼານກໍຂະໜາດຫຼານ ຫຼານລະເຫຼັ້ນນັ້ນແຕ່ງງານແລ້ວ ຄູອໍນີ້ເປັນຄຸນຍາຍແລ້ວ ຖ້າຈະເວົ້າໄປກໍ ເຂົາເອີ້ນວ່າຄຸນຍາຍເນາະ ເພາະວ່າພໍ່ຂອງລາວຫັ້ນເປັນອ້າຍຂອງຄູອໍເນາະ ລະເປັນລູກຂອງລຸງ ຄູອໍລະບໍ່ມີ ແບບບໍ່ມີອ້າຍມີເອື້ອຍແທ້ໆ ແຕ່ວ່າເປັນລູກ ເປັນຍາດພີ່ນ້ອງກັນ ລະເປັນລູກຂອງປ້າຂອງລຸງຫັ້ນນະ ເຂົາເຈົ້າສ້າງຄອບຄົວ ແລ້ວກະມີລູກ ແລ້ວລູກກໍສ້າງຄອບຄົວອີກຫັ້ນນະ ແລ້ວກະມີເຫຼັ້ນອີກ ຄູອໍກໍໄດ້ເປັນຍາຍແລ້ວ ເປັນຍາຍໃນໄວ 30 ກວ່າປີ ແຕ່ວ່າຕົວເອງຍັງບໍ່ເຄີຍສ້າງຄອບຄົວເນາະ ແຕ່ກໍບໍ່ເປັນຫຍັງເນາະ ເຮັດອັນໃດທີ່ເຫັນວ່າຄົນອື່ນມີຄວາມສຸກ ເຮົາກໍຮູ້ສຶກວ່າມີຄວາມສຸກ ເພາະວ່າເມື່ອກ່ອນຫັ້ນນະ ເອື້ອຍເກືອບຊິບໍ່ໄດ້ຮຽນ ເປັນຫຍັງເອື້ອຍຈຶ່ງຕັດສິນໃຈສົ່ງນ້ອງຮຽນ ເພາະວ່າຢາກເຫັນນ້ອງຮຽນ ຢາກໃຫ້ນ້ອງໄດ້ຮຽນ ເພາະວ່າເຂົ້າໃຈຄວາມຮູ້ສຶກຕອນຕົວເອງຍັງນ້ອຍ ເກືອບຈະບໍ່ມີໂອກາດຈະໄດ້ໄປຮຽນ ເພາະວ່າຄອບຄົວເຮົາ ຖານະຄອບຄົວເຮົາມັນບໍ່ມີເນາະ ພໍ່ກໍພໍ່ແຂນດຽວຫັ້ນນະ ພໍ່ກໍມີແຂນແຕ່ເບື້ອງດຽວ ແລ້ວກໍແມ່ກໍບໍ່ຊ່າງຊອກເງິນ ແລ້ວກໍລູກຫຼາຍອີກຫັ້ນນະ ອັນນີ້ແຫຼະ ເອື້ອຍຈຶ່ງຕັດສິນໃຈສົ່ງໃຫ້ຮຽນຈົນອາຍຸເອື້ອຍຈົນ ມື້ໜຶ່ງຖ້າວ່າສົມມຸດສ້າງຄອບຄົວມາກໍມີອັນ FC ເນາະ ມາເວົ້າໃຫ້ຄູອໍວ່າ ຖ້າສ້າງຄອບຄົວແລ້ວຈະບໍ່ມີລູກ ຄູອໍກໍບໍ່ກັງວົນເນາະ ແຕ່ບາງເທື່ອມັນກໍອົດບໍ່ໄດ້ ຄືຫຼາຍສິ່ງຫຼາຍຢ່າງໃນຊີວິດກໍເລີຍສະສົມ ຄືທຸກຄົນໄດ້ເຫັນຄູອໍກິນຢາ ລືມ ກັບມາແຕ່ທ່ຽວຝັ່ງໄທເທື່ອແລ້ວເນາະ ອັນນີ້ແຫຼະ ອາກາດປ່ຽນແປງທຸກຄົນ ມີຫຍັງຮູ້ເປັນແບບຕາຄູອໍບວມເນາະ ຈະພາລິ້ງໆກັບຟ້າໃສເນາະ ໄດ້ງົບໄປກິນ KFC ຢູ່ຝັ່ງໄທເນາະ ຈະພາໄປຊຽງຂອງນີ້ແຫຼະ ຈະບໍ່ໄປໄກເນາະ ໃຫ້ງົບ ເຖິງຊິບໍ່ຫຼາຍກະ ຄູອໍກະຂອບຄຸນເນາະ ຂອບໃຈຫຼາຍ ເພາະວ່າຜູ້ໃຫຍ່ໃຈບຸນຜູ້ນີ້ເພິ່ນຝາກມາຕະຫຼອດ ແລ້ວກະຝາກເຂົ້າໜົມໃຫ້ລິ້ງໆສຸດແລ້ວແດ່ນະ ແລ້ວກະຊ່ວຍໂຮງຮຽນແດ່ ດຽວທາງໂຮງຮຽນເພິ່ນກໍຈະເຮັດໃບຂອບຄຸນ ຫຼືວ່າໜັງສືຂອບໃຈເນາະ ຝັ່ງລາວເອີ້ນວ່າໜັງສືຂອບໃຈ ຖ້າວ່າຄູອໍໄດ້ມີໂອກາດເນາະ ຊ່ວງພັກປິດເທີມບໍ ຊິມີເວລາເນາະ ຄູອໍກໍຈະໄດ້ໄປຝາກເນາະ ເພາະວ່າມີສອງຄົນເນາະ ທີ່ຈະໄດ້ ເພາະວ່າເຂົາເຈົ້າຊ່ວຍໂຮງຮຽນຂອງພວກເຮົາຫັ້ນນະ ແລ້ວຢາທຸກຄົນ ດຽວໃຫ້ເບິ່ງ ດີແຕ່ມີຢານີ້ເນາະ ອັນນີ້ກໍຄືຜູ້ໃຫຍ່ໃຈບຸນທາງຝັ່ງໄທເອົາໃຫ້ ເພິ່ນເອົາໃຫ້ສອງເທື່ອທຸກຄົນ ຄູອໍກໍແຈກນັກຮຽນເນາະ ດຽວນີ້ກໍຊິໝົດແລ້ວ ກິນຈົນຊິໝົດແລ້ວເນາະ ຢານີ້ ແລ້ວກໍດີມີອັນໂຕຢາໂຕນີ້ ທຸກຄົນເອົາມາທາແລ້ວຈຶ່ງດີຕານີ້ ໂອ້ ຄູອໍຮູ້ສຶກວ່າ ໂອ້ ຂອບຄຸນຂອບໃຈຫຼາຍໆເນາະ ນີ້ເປັນຢາທາງຝັ່ງໄທທີ່ຄູອໍກັກໄວ້ໜ້ອຍໜຶ່ງ ນັກຮຽນກໍຍັງມາຖາມຢູ່ ແຕ່ຄູອໍບໍ່ມີໃຫ້ເນາະ ແລ້ວກໍເປັນຢາອີກຢ່າງໜຶ່ງ ໂຕຢາກັນເສັ້ນເນາະ ອັນນີ້ກໍຈະໄດ້ເພິ່ງພາໝໍໄທອີກແລ້ວ ເຈັບແອວເພິ່ນວ່າ ໄປຖືກໄມ້ອີ່ຫຍັງຮູ້ ໄມ້ໂຕະ ແລ້ວກໍເຈັບແອວ ບັດນີ້ກໍໄປຝຶກງານກໍຈັກຊິເປັນແນວໃດກໍບໍ່ຮູ້ເນາະ ອັນເອື້ອຍເອົາຢາໃຫ້ທາເທື່ອແລ້ວ ຮູ້ສຶກແນວໃດ ດີຂຶ້ນບໍ່? ກໍຮູ້ສຶກເລີ່ມຈະດີຂຶ້ນ ທາຕະຫຼອດເດີ ອັນນັ້ນກໍເປັນຢາປະຈຳ ຢາທີ່ວ່າຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນຝາກມາໃຫ້ເນາະທຸກຄົນ ນີ້ແຫຼະສິ່ງທີ່ຄູອໍດີໃຈ ແລ້ວກະຊາບຊຶ້ງໃນນ້ຳໃຈຂອງພີ່ນ້ອງຊາວໄທ ເພິ່ນເປັນຫ່ວງເປັນໃຍຫັ້ນນະ ແລ້ວກະຢາກໃຫ້ນາງເນາະ ຝາກເນື້ອຝາກຕົວເນາະ ຖ້າວ່ານາງຫາກໄດ້ໄປຮຽນ ຫຼືວ່າໄປເຮັດວຽກຢູ່ຝັ່ງໄທ ຖ້າວ່າຈອບບ່ອນໃດກະຊ່ວຍເອັນດູອີ່ຕົນນາງແດ່ເນາະ ທັກທາຍ ລົມນຳນາງແດ່ ນາງເປັນຄົນທີ່ເວົ້າບໍ່ເກັ່ງ ແຕ່ວ່າຖ້າໄດ້ສະໜິດນາງກະມັກມ່ວນ ເວົ້າເກັ່ງຄືກັນ ແຕ່ວ່າຜູ້ນີ້ນີ້ເວົ້າບໍ່ເກັ່ງ ຂີ້ອາຍ ແຕ່ວ່າຖ້າວ່າໄດ້ສະໜິດນີ້ຈິງໃຈເນາະ ເຖິງວ່າດຳກໍດຳລະເນາະ ຍັງວ່າຄູອໍນີ້ເອື້ອຍນ້ອງນຳກັນຫຼາຍຄົນ ແຕ່ວ່າແຕ່ລະຄົນນີ້ບໍ່ຄືກັນເນາະ ເບິ່ງໜ້າຕາທຸກຄົນ ລອງຄອມເມັນເບິ່ງເນາະ ພີ່ນ້ອງຊ່ວຍຄອມເມັນເບິ່ງວ່າຄູອໍກັບນ້ອງຊາຍຄືກັນບໍ່? ອັນນີ້ນ້ອງຊາຍຫຼ້າ ນ້ອງຊາຍແທ້ໆເນາະ ຍັງມີນ້ອງຊາຍອີກສອງຄົນ ເປັນສາມຜູ້ນີ້ ນ້ອງຊາຍຖັດຄູອໍ ນ້ອງຊາຍຜູ້ທີໜຶ່ງ ຫຼານແມ່ດອມກໍອາຍກໍຍັດໂອ ນ້ອງຊາຍຜູ້ທີ່ຖັດຄູອໍກໍບໍ່ຄືຄູອໍ ນ້ອງຊາຍອີກ ໄອ້ມີດູ ໄອ້ມີກໍອາຍ ໄອ້ມີ ນ້ອງຊາຍອີກຜູ້ໜຶ່ງກໍບໍ່ຄືເນາະ ຖ້າຄືກໍຊິຄືຕາໜ້ອຍໜຶ່ງເນາະ ແບບວ່າຕາຫິ້ມດຽວຫັ້ນນະ ບໍ່ຄືກັນ ບໍ່ມີຜູ້ໃດຄືກັນ ແລ້ວກໍນ້ອງສາວນີ້ແຮງໄປໄກເລີຍ ແມ່ລິ້ງໆຫັ້ນ ແມ່ລິ້ງໆແຮງໄປໄກເນາະ ບໍ່ຄືຈັກໜ້ອຍເລີຍ ບໍ່ຄືຄອບຄົວ ລູກພໍ່ແມ່ດຽວກັນ ແຕ່ວ່າໜ້າຕາບໍ່ຄືກັນເນາະ ງາມໂລກຄົນລະແບບວ່າຊັ້ນ ໃຫ້ກຳລັງໃຈຕົວເອງ ເຮືອນນາງກໍຄືກັນເນາະ ເຮືອນນາງນີ້ມີແຕ່ຜູ້ໜ້າຕາງາມດີ ໜ້າຕາດີໝົດ ຍົກເວັ້ນນາງ ຍົກເວັ້ນນາງວ່າຊັ້ນ ອໍ ງາມແລ້ວສ່ຳນີ້ນະ ຜິວກໍດີອີກ ຖ້າໄປຢູ່ຝັ່ງໄທແມ່ຂາວກວ່ານີ້ແຫຼະ ເພາະວ່າອາກາດ ເບິ່ງຕອນເອື້ອຍໄປຫັ້ນນະ ຮູ້ສຶກວ່າຜິວພັນນີ້ດີຂຶ້ນຫັ້ນນະ ເນາະທຸກຄົນ. ແນວໃດກໍຝາກຝັງເນາະ ແນະນຳຄູອໍກັບນ້ອງໆເນາະ ວ່າຖ້າວ່ານ້ອງຊາຍຄູອໍນີ້ ດຽວນີ້ຫັ້ນໄປຝຶກງານ 3 ເດືອນ ແລ້ວກະຈະຮັບໃບປະກາດ ຄືຍັງແບບຈົບຊັ້ນສູງຊື່ ບໍ່ແມ່ນປະລິນຍານະທຸກຄົນ. ນ້ອງເພິ່ນກະຢາກໄປຮຽນ ຖ້າຮຽນໄດ້ກະຢາກທັງຮຽນ ແລ້ວກະທັງເຮັດວຽກໄປພ້ອມ. ແລ້ວກະນາງກະຈົບ ມ.7 ແລ້ວກະບໍ່ໄດ້ຮຽນຕໍ່. ຄົນອື່ນນະໄປຮຽນໝົດແລ້ວເນາະ ຄົນອື່ນ ແມ່ນ ໄປຮຽນຈົນຮອດຈະເປັນປີແລ້ວ ນາງກະຖ້າເນາະ ໄປເຮັດເອກະສານ ຈົນຊິຈົບແລ້ວ ແລ້ວນາງກະຖ້າເນາະ ເພື່ອວ່າທີ່ຈະສູ້ຊົນ ແບບວ່າສູ້ຊົນໃຫ້ໄດ້ໄປຮຽນຢູ່ຝັ່ງໄທຫັ້ນນະ. ແລ້ວກະເອື້ອຍກະໄດ້ໄປຢູ່ພຸ້ນເນາະ. ແມ່ນ. ເອື້ອຍກະຈະໄດ້ໄປສ້າງຄອບຄົວຢູ່ພຸ້ນແລ້ວ ຄືຈະບໍ່ກັບມາເນາະ. ຊ່ວງປີໃໝ່ເອື້ອຍກະບໍ່ໄດ້ກັບມາເນາະ ມາແຕ່ຊ່ວງແລ້ວເນາະ ມາຢາມບ້ານກ່ອນປີໃໝ່ ເພາະວ່າເຮັດວຽກເນາະ ຝັ່ງໄທເພິ່ນ ບໍ່ວ່າຝັ່ງໄທ ບໍ່ວ່າຝັ່ງລາວ ໂດຍສະເພາະແມ່ນການເຮັດວຽກນີ້ທຸກຄົນ. ການເຮັດວຽກນີ້ຄືເຮົາມີກຳນົດໜ້າທີ່ກໍຄືໜ້າທີ່ຫັ້ນນະ ເຮົາຕ້ອງຮັບຜິດຊອບໜ້າທີ່ຂອງເຮົາໃຫ້ຫຼອນ ຄືຄູອໍສອນນ້ອງໆແຕ່ລະຄົນຫັ້ນນະ. ໜ້າທີ່ກໍຄືໜ້າທີ່ ເຮັດຫຍັງກໍຕ້ອງເຮັດໃຫ້ມັນສຳເລັດ. ຈື່ໄວ້ສິ່ງທີ່ເອື້ອຍສອນທຸກໆຄັ້ງຫັ້ນນະ ຖ້າວ່າເຮົາສາມາດເອົາໄປນຳໃຊ້ ເອົາໄປປັບໃຊ້ໃນຊີວິດປະຈຳວັນ ເອື້ອຍບໍ່ຈຳເປັນຕ້ອງເອົາເງິນເປັນກ້ອນ ເປັນ 10-20 ລ້ານບາດໃຫ້ເປັນກ້ອນ. ພວກນ້ອງເອົາຄວາມຮູ້ທີ່ເອື້ອຍສອນໃຫ້ຫັ້ນ ໄປສ້າງໄປສາ ຍັງໄດ້ເງິນກັບມາຫຼາຍ ຫຼາຍເທົ່າພັນເທົ່າ ຄືເອື້ອຍເຄີຍສອນຫັ້ນເນາະ. ອັນເລື່ອງວ່າຢາກໄປທ່ຽວນີ້ ອັນນີ້ຊິໃຫ້ ຢາກໄປທ່ຽວ ເທື່ອແລ້ວຫັ້ນຢາກໄປທ່ຽວ ແຕ່ວ່າງົບເນາະ FC ເພິ່ນເອົາໃຫ້ແຕ່ນັກຮຽນສາມຄົນວ່າຊັ້ນ ຄູອໍກໍເລີຍພາແຕ່ນັກຮຽນໄປ ນາງກໍເລີຍບໍ່ໄດ້ໄປ ແລ້ວກໍນ້ອງຊາຍກໍເລີຍບໍ່ໄດ້ໄປ ແລ້ວກໍລິງລິງກໍຢາກໄປ ກໍບໍ່ໄດ້ໄປ ແລ້ວກໍມີ FC ເພິ່ນອີກຜູ້ໜຶ່ງວ່າໃຫ້ງົບຟ້າໃສກັບລິງລິງໄປກິນ KFC ເນາະ ບໍ່ໄກດອກ ຢູ່ຊຽງຂອງນີ້. ແຕ່ສຸດແລ້ວນີ້ພາ ໂອ້ ພາເຂົາໄປທ່ຽວຮອດຊຽງຮາຍ ໄດ້ເຫັນໄດ້ຮຽນຮູ້ຫຼາຍຢ່າງທຸກຄົນເນາະ. ນີ້ຂອບຄຸນຂອບໃຈຫຼາຍໆເນາະ ພີ່ນ້ອງຊາວໄທທີ່ຍັງເອັນດູພວກເຮົາເນາະ ແລ້ວກະໂດຍສະເພາະແມ່ນຜູ້ໃຫຍ່ໃຈບຸນທີ່ໃຫ້ທຶນໃຫ້ງົບໄປທ່ຽວນີ້ແຫຼະເນາະ. ຂອບຄຸນຂອບໃຈຫຼາຍໆເນາະ. ເອົາ ເຮົາຕ້ອງຈົບຄລິບໄວ້ສ່ຳນີ້ກ່ອນເນາະ. ຖ້າວ່າຜິດພາດບ່ອນໃດກໍຂໍໂທດຂໍອະໄພ. ຝາກທຸກຄົນກົດຕິດຕາມເນາະ ກົດກະດິ່ງແຈ້ງເຕືອນເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກໄລ ກົດແຊ ຄອມເມັນເບິ່ງຢູ່ໃສ ຈັງຫວັດໃດເນາະ ຢ່າລືມຄອມເມັນບອກຄູອໍເນາະ. ຝາກນ້ອງໆສອງຄົນແດ່ເນາະ ມື້ໜ້າອາດຈະໄດ້ໄປຝັ່ງໄທເນາະ. ໂອເຄ ເຮົາຕ້ອງຈົບຄລິບກ່ອນ ເຮົາຕ້ອງກ່າວຄຳວ່າສະບາຍດີ. ສະບາຍດີ. ບາຍ.